ສະບາຍດີ ເປັນໃດພີ່ນ້ອງເຮົາ ສະບາຍດີບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ມີໂອກາດມາສຶກສາພະວັດຈະນະຮ່ວມກັນໃນແລງວັນພຸດ. ອຸ້ຍຕາຍ ໂທດເດີ. ເສຍແລ້ວ. ເຮົາຂອບຄຸນພະເຈົ້າເນາະ ທີ່ເຮົາໄດ້ມີໂອກາດໄດ້ເຂົ້າມາສຶກສາພະວັດຈະນະຂອງພະເຈົ້າຮ່ວມກັນ ເພື່ອວ່າເຮັດໃຫ້ພວກເຮົາມີຄວາມໝັ້ນໃຈຂຶ້ນໃນການເດີນໄປກັບພະເຈົ້າຂອງພວກເຮົາເນາະ. ພວກເຮົາມາຕໍ່ກັນຢູ່ໃນໜັງສືເຮັບເຣີ ອັນນ່າ ຫວ່າງແລ້ວນີ້ເຮົາກໍຢຸດຢູ່ທີ່ຂໍ້ທີ 10 ເນາະ ຂໍ້ທີ 10 ໃນເລື່ອງທີ່ເພິ່ນບອກວ່າຫົວຂໍ້ໃຫຍ່ ຫົວຂໍ້ໃຫຍ່ບອກວ່າຜູ້ນຳໄປສູ່ຄວາມພົ້ນເນາະ. ເຮົາເວົ້າເລື່ອງພະເຢຊູຄຣິດ ແລະ ມື້ນີ້ເຮົາກໍມາຕໍ່ກັນຢູ່ໃນຂໍ້ທີ 11 ເນາະ ແລະ ກໍກ່ອນທີ່ພວກເຮົາຈະສຶກສາພະວັດຈະນະ ກໍຂໍໃຫ້ພວກເຮົາໄດ້ອະທິຖານຕໍ່ພະເຈົ້າກ່ອນເນາະ. ສາທຸການເຖິງພະບິດາເຈົ້າ, ໝູ່ຂ້ານ້ອຍຂອບພະເດດພະຄຸນພະອົງເຈົ້າສຳລັບຄ່ຳຄືນນີ້ ທີ່ພະອົງໄດ້ຊົງເອີ້ນເອົາໝູ່ຂ້ານ້ອຍມາ ເພື່ອໃຫ້ໝູ່ຂ້ານ້ອຍໄດ້ສຶກສາ ຮ່ຳເພິ່ງເບິ່ງພະວັດຈະນະຂອງພະອົງເຈົ້າ, ເພື່ອວ່າໝູ່ຂ້ານ້ອຍຈະໄດ້ເດີນໄປກັບພະອົງດ້ວຍຄວາມໝັ້ນໃຈ ແລະ ໝູ່ຂ້ານ້ອຍຈະມີຄວາມສາມາດທີ່ຈະໄດ້ຊັກຊວນ ຫຼືວ່າໄດ້ປະກາດເລື່ອງຂອງພະອົງໃຫ້ກັບຄົນອື່ນດ້ວຍຄວາມເຂົ້າໃຈ, ເພື່ອໃຫ້ເຂົາເຈົ້າໄດ້ເຫັນສະຫງ່າລາສີຂອງພະອົງ ແລະ ເພື່ອເຂົາຈະໄດ້ກັບໃຈຫຼົບມາຫາພະອົງ ແລະ ເພື່ອພະອົງຈະໄດ້ສ້າງເຂົາຂຶ້ນໃຫ້ເປັນມະນຸດຄົນໃໝ່ ທີ່ເປັນມະນຸດທີ່ພະອົງຊົງສ້າງຂຶ້ນໂດຍພະຫັດຂອງພະອົງ ເພື່ອໃຫ້ສັນລະເສີນຖວາຍພະກຽດແດ່ພະອົງ ເໝືອນດັ່ງໝູ່ຂ້ານ້ອຍໄດ້ເຮັດຢູ່ໃນທຸກວັນນີ້. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂໍອ້ອນວອນຕໍ່ພະອົງ, ຂໍພະອົງຊົງໂປດປະທານສະຕິປັນຍາໃຫ້ກັບໝູ່ຂ້ານ້ອຍ, ບໍ່ວ່າຜູ້ຈະໄດ້ຍິນໄດ້ຟັງ ຫຼື ຜູ້ທີ່ຈະກ່າວກໍດີ, ກໍຂໍໃຫ້ໄດ້ຮັບສະຕິປັນຍາຈາກພະອົງເຈົ້າ, ເພື່ອວ່າໝູ່ຂ້ານ້ອຍຈະໄດ້ຟັງດ້ວຍຄວາມເຂົ້າໃຈ ແລະ ໄດ້ກ່າວດ້ວຍຄວາມຊັດເຈນ ແລະ ເຮັດໃຫ້ໝູ່ຂ້ານ້ອຍໄດ້ເຂົ້າໃຈ, ນຳໄປໃຫ້ຊີວິດຂອງໝູ່ຂ້ານ້ອຍທຸກຄົນໄດ້ເກີດຜົນ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງເຈົ້າ, ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ຢູ່ໃນຂໍ້ທີ 11 ເພິ່ນເວົ້າແນວນີ້ເນາະ. ຂໍ້ທີ 11 ເວົ້າແນວນີ້, ເພາະວ່າທັງຜູ້ທີ່ຊຳລະໃຫ້ບໍລິສຸດ ແລະ ຄົນເຫຼົ່ານັ້ນທີ່ຖືກຊຳລະໃຫ້ບໍລິສຸດກໍມາຈາກບ່ອນດຽວກັນ. ເພາະສະນັ້ນ ພະອົງຈຶ່ງບໍ່ຊົງລະອາຍໃນການທີ່ຈະຊົງເອີ້ນເຂົາເຫຼົ່ານັ້ນວ່າເປັນອ້າຍນ້ອງເນາະ. ພີ່ນ້ອງ, ຄຳວ່າມາຈາກບ່ອນດຽວກັນນັ້ນໝາຍຄວາມວ່າຈັ່ງໃດ? ມັນໝາຍຄວາມວ່າແນວໃດ? ຢູ່ໃນບ່ອນນີ້ເພິ່ນບອກວ່າ ເພາະວ່າທັງຜູ້ທີ່ຊຳລະໃຫ້ບໍລິສຸດ, ຜູ້ທີ່ຊຳລະໃຫ້ບໍລິສຸດຄືຜູ້ໃດ? ຄືພະເຢຊູຄຣິດ. ແລະ ຜູ້ທີ່ຖືກຊຳລະໃຫ້ບໍລິສຸດນັ້ນຄືຜູ້ໃດ? ຜູ້ທີ່ຖືກຊຳລະໃຫ້ບໍລິສຸດກໍຄືເຮົາທຸກຄົນທີ່ນັ່ງຢູ່ໃນທີ່ນີ້ ທີ່ເປັນຄຣິສຕຽນນີ້. ສະນັ້ນ ຢູ່ໃນບ່ອນນີ້ຈຶ່ງມີຄວາມໝາຍວ່າ ພະເຢຊູເປັນມະນຸດເໝືອນກັນກັບພວກເຮົາຕອນນັ້ນ. ດັ່ງນັ້ນ ພະເຢຊູຈຶ່ງເກີດຈາກສະຕີເພດຜູ້ຍິງ ແລະ ຮັບຮ່າງກາຍມະນຸດເໝືອນຢ່າງພວກເຮົາ, ມີເລືອດ, ມີເນື້ອ, ມີກະດູກ, ມີອາລົມຄວາມຮູ້ສຶກຢ່າງດຽວກັນກັບພວກເຮົາ. ພະເຢຊູເປັນມະນຸດຈິງໆ ແລະ ເປັນມະນຸດທີ່ສົມບູນແບບ. ພະເຢຊູຄຣິດເປັນມະນຸດ ທີ່ບໍ່ມີບາບ. ດັ່ງນັ້ນ ຈຶ່ງວ່າມາຈາກບ່ອນດຽວກັນ, ເປັນອ້າຍນ້ອງອັນດຽວກັນ. ເພາະສະນັ້ນ ພະອົງຈຶ່ງບໍ່ລະອາຍ, ເພິ່ນຈຶ່ງບອກໃນພະຄຳຕໍ່ມາ, ເພາະສະນັ້ນ ພະອົງຈຶ່ງບໍ່ລະອາຍໃນການທີ່ຈະຊົງເອີ້ນເຂົາເຫຼົ່ານັ້ນວ່າອ້າຍນ້ອງ, ຄືເອີ້ນພວກເຮົາທຸກວັນນີ້ເປັນອ້າຍນ້ອງ. ພະເຢຊູຄຣິດເປັນລູກຫົວປີ ເປັນລູກກົກ ເພາະວ່າພະເຢຊູຄຣິດເປັນລູກຂອງພະເຈົ້າ. ພວກເຮົາທີ່ເຊື່ອວາງໃຈໃນພະອົງກໍເປັນອ້າຍນ້ອງດຽວກັນກັບພະອົງ, ເກີດຈາກສະຕີເພດເໝືອນກັນ. ເປັນສິ່ງໜຶ່ງທີ່ໜ້າພາກພູມໃຈສຳລັບພວກເຮົາ. ພວກເຮົາເປັນອ້າຍນ້ອງດຽວກັນກັບພະເຢຊູຄຣິດ ຜູ້ເປັນພະບຸດຂອງພະເຈົ້າ. ເອເມນບໍ່ພີ່ນ້ອງ? ແທ້ຈິງຢູ່ໃນຕົວນີ້ ເຮົາກໍເຫັນພະເຢຊູຄຣິດເວົ້າກັບອັນນັ້ນນະ ພວກນ້ອງໆຂອງພະອົງ. ນີ້ ຖ້າເຮົາຫຼົບໄປເບິ່ງໃນໜັງສືມັດທາຍບົດທີ 12 ຂໍ້ທີ 46 ຫາ 50 ໄດ້ເວົ້າ ໄດ້ຂຽນໄວ້ດັ່ງນີ້: ຂະນະທີ່ພະອົງກຳລັງຊົງກ່າວກັບປະຊາຊົນຢູ່ນັ້ນ, ເບິ່ງແມ້ ມານດາກັບນ້ອງຊາຍຂອງພະອົງກໍຢືນຢູ່ຂ້າງນອກ ຫາໂອກາດຈະເວົ້າກັບພະອົງ. ມີຄົນໜຶ່ງມາທູນພະອົງວ່າ, ເບິ່ງແມ້ ມານດາກັບພວກນ້ອງຊາຍຂອງທ່ານຢືນຢູ່ຂ້າງນອກ ຫາໂອກາດຈະເວົ້າກັບທ່ານ. ແຕ່ພະອົງຊົງກ່າວກັບຜູ້ທີ່ມາທູນນັ້ນວ່າ, ໃຜເປັນມານດາ ແລະ ໃຜເປັນນ້ອງຊາຍຂອງເຮົາ? ແລ້ວພະອົງຊົງຊີ້ໄປທາງພວກສິດຂອງຕົນ ແລະ ຊົງກ່າວວ່າ, ນີ້ແຫຼະຄືມານດາ ແລະ ນ້ອງຊາຍຂອງເຮົາ. ດ້ວຍວ່າຜູ້ໃດຈະເຮັດຕາມນ້ຳພະໄທຂອງພະບິດາຂອງເຮົາ ຜູ້ຊົງສະຖິດຢູ່ໃນສະຫວັນ, ຜູ້ນັ້ນແຫຼະເປັນນ້ອງຊາຍ ເປັນນ້ອງສາວ ແລະ ເປັນມານດາຂອງເຮົາ. ນີ້ກໍໝາຍຄວາມວ່າ ພວກເຮົາທຸກຄົນທີ່ຍິນດີຕ້ອນຮັບອົງພະເຢຊູຄຣິດເຂົ້າມາເປັນພະຜູ້ໂຜດໃຫ້ພົ້ນ, ເຮົາເຮັດຕາມພະບັນຊາຂອງພະເຈົ້າ, ຮັບເອົາແຜນການຂອງພະເຈົ້າ, ຄືແຜນການໄຖ່ຂອງພະເຈົ້ານັ້ນ, ເຮົາເປັນອ້າຍນ້ອງດຽວກັນ. ພວກເຮົາເຊື່ອໃນພະເຢຊູຄຣິດ, ຮັບເອົາແຜນການແຫ່ງຄວາມລອດຂອງພະເຈົ້າພະບິດາທີ່ຈັດຕຽມໄວ້ຜ່ານທາງອົງພະເຢຊູຄຣິດ, ພວກເຮົາກໍໄດ້ຮັບສະຖານະພາບເປັນບຸດຂອງພະເຈົ້າ, ເປັນລູກຂອງພະເຈົ້າ. ນີ້ຄືຄວາມຍິ່ງໃຫຍ່. ໜ້າທຶ່ງແມ່ນບໍ່ພີ່ນ້ອງ? ຢ່າໄປນ້ອຍໃຈທີ່ເຂົາເຈົ້າບໍ່ມັກຄຣິສຕຽນ, ແຕ່ໃຫ້ເຮົາດີໃຈທີ່ເພິ່ນວ່າ ເຈົ້າບໍ່ມັກຂ້ອຍກໍຢ່າ, ຂ້ອຍລູກພະເຈົ້າໃດ໋. ແຕ່ເຮົາຕ້ອງເປັນຄົນດີເດ້ພີ່ນ້ອງເອີຍ. ພະເຢຊູເປັນພະບຸດຂອງພະເຈົ້າ. ພະອົງກໍເປັນອ້າຍກົກໃນທ່າມກາງພວກນ້ອງທັງຫຼາຍ, ຄືເປັນອ້າຍກົກໃນທ່າມກາງພວກເຮົາທັງຫຼາຍ. ແລະ ຢູ່ໃນໜັງສືໂລມກໍໄດ້ເວົ້າດັ່ງນີ້, ໃນໂລມບົດທີ 8 ຂໍ້ 9 ໄດ້ເວົ້າວ່າ, ດ້ວຍວ່າຄົນທັງຫຼາຍທີ່ພະອົງຊົງສັງເກດຮູ້ລ່ວງໜ້າແລ້ວນັ້ນ, ພະອົງກໍໄດ້ຊົງກຳນົດໄວ້ກ່ອນເພື່ອເປັນໄປຕາມແບບລັກສະນະແຫ່ງພະບຸດຂອງພະອົງ, ເພື່ອພະບຸດນັ້ນຈະໄດ້ເປັນບຸດກົກໃນທ່າມກາງພວກນ້ອງທັງຫຼາຍ. ນີ້ຂໍ້ພະຄຳພີໄດ້ບັນທຶກໄວ້ ແລະ ຊັດເຈນທີ່ສຸດເລີຍ ທີ່ບອກຂອງເຮົາວ່າ ທຸກຄົນທີ່ເຊື່ອນັ້ນ ຄືເປັນອ້າຍນ້ອງກັບພະເຢຊູຄຣິດ. ພວກເຮົາທີ່ເຊື່ອ ຖືກຊຳລະໃຫ້ເປັນຄົນຊອບທຳ, ເຂົ້າມາເປັນບຸດຂອງພະເຈົ້າ. ພະເຢຊູຄຣິດເປັນບຸດກົກ ແລະ ພວກເຮົາເປັນພວກນ້ອງໆທີ່ຕາມໄປ ເປັນອ້າຍນ້ອງຂອງພະເຢຊູຄຣິດ. ເຮົາຂອບຄຸນພະເຈົ້າ ທີ່ພະເຈົ້າໄດ້ຢືນຢັນ ໄດ້ຍົກເຮົາໄວ້ເປັນແນວດັ່ງນີ້. ແລະ ໃນຂໍ້ທີ 12 ໄດ້ເວົ້າດັ່ງນີ້, ຂໍ້ທີ 12 ໄດ້ເວົ້າວ່າ, ດັ່ງທີ່ພະອົງໄດ້ຊົງກ່າວວ່າ, ເຮົາຈະປະກາດພະນາມຂອງພະອົງແກ່ອ້າຍນ້ອງຂອງເຮົາ, ເຮົາຈະຮ້ອງເພງສັນລະເສີນພະອົງໃນທ່າມກາງຊຸມຊົນ ແລະ ຊຸມຊົນເນາະ. ຕົວນີ້ຕ້ອງຂໍຂໍ້ 13. ອັນນີ້ກໍໝາຍຄວາມວ່າ ເຮົາເຫັນຢູ່ໃນອັນນ່າ ບົດເພງສັນລະເສີນ ໃນບົດທີ 22 ຂໍ້ 22 ໄດ້ເວົ້າວ່າ ຂ້ານ້ອຍຈະປະກາດ ຈະບອກປະຊາຊົນຂອງຂ້ານ້ອຍໃຫ້ ໃນສິ່ງທີ່ພະອົງຊົງທຳກັບຂ້ານ້ອຍ ແລະ ແລະ ຈະສັນລະເສີນພະອົງທຸກເວລາໃນທີ່ປະຊຸມ. ໝາຍຄວາມວ່າ ອັນນີ້ ພະເຢຊູຄຣິດໃຫ້ເຮົາສັນລະເສີນຍ້ອງຍໍພະເຈົ້າ ທີ່ວ່າແຜນການຂອງພະເຈົ້ານັ້ນ ອັນໜ້າທຶ່ງ ແລະ ກໍໜ້າ ເຮົາຄາດເຖິງບໍ່ໄດ້ ຫຼື ເຖິງເລື່ອງນີ້ວ່າ ເຮົາຈະມາເປັນອັນໜຶ່ງອັນດຽວກັນ ເຮົາຈະມາເປັນລູກຂອງພະເຈົ້າ ເຫັນບໍ່? ອັນນີ້ເຖິງວ່າພະເຈົ້າ ເຖິງພະເຢຊູຄຣິດບອກວ່າ ອັນເພິ່ນຈະປະກາດສິ່ງເຫຼົ່ານີ້ຕໍ່ທີ່ປະຊຸມ ຄືພວກເຮົາທຸກຄົນຢູ່ໃນນີ້ ແລະ ໃນຂໍ້ 3 ໃນຂໍ້ 13 ໄດ້ເວົ້າວ່າ ແລະ ຊົງກ່າວອີກວ່າ ຝ່າຍເຮົາກໍຈະວາງໃຈໃນພະອົງ. ທັງຊົງກ່າວອີກວ່າ ນີ້ແຫຼະ ຕົວເຮົາກັບບຸດທັງຫຼາຍທີ່ພະເຈົ້າໄດ້ຊົງປະທານໃຫ້ແກ່ເຮົານັ້ນ. ນີ້ ພະເຢຊູຄຣິດກຳລັງເວົ້າເຖິງໂຕພະອົງ ເຖິງໂຕຂອງພະເຢຊູຄຣິດເອງ ແລະ ກໍເວົ້າເຖິງພວກເຮົາ ທີ່ພວກເຮົາ ທີ່ພະເຈົ້າໄດ້ມອບພວກເຮົານີ້ໃຫ້ກັບພະເຢຊູຄຣິດ. ນີ້ຄືຈຸດທີ່ເປັນຈຸດໜຶ່ງທີ່ພວກຢິວເຂົາບໍ່ມັກພະເຢຊູຄຣິດ. ເຂົາຖືວ່າພະເຢຊູຄຣິດອ້າງໂຕເອງນີ້ໃຫ້ເທົ່າທຽມກັບພະເຈົ້າ. ແຕ່ໃນທີ່ນີ້ ຜູ້ຂຽນພະທຳເຮັບເຣີໄດ້ຊີ້ບອກໃຫ້ຮູ້ວ່າ ບໍ່ແມ່ນແຕ່ພະເຢຊູຄຣິດເທົ່ານັ້ນທີ່ຖືກຍົກຂຶ້ນ. ພວກເຮົາຜູ້ທີ່ເຊື່ອວາງໃຈໃນພະເຢຊູຄຣິດນັ້ນ ກໍຖືກຍົກຂຶ້ນເໝືອນກັນ ໃຫ້ເປັນອ້າຍ ເປັນລູກຂອງພະເຈົ້າ ເປັນອ້າຍນ້ອງດຽວກັນກັບພະເຢຊູຄຣິດ. ເຊິ່ງພວກຢິວເຂົາຄິດນະ ເຂົາຄິດວ່າ ມັນເປັນໄປບໍ່ໄດ້ ມັນເປັນໄປບໍ່ໄດ້. ເພາະຜູ້ຂຽນຂຽນແບບນີ້ນະ ເຮັດໃຫ້ຊາວຢິວເກີດຄວາມບໍ່ພໍໃຈ. ເຂົາບໍ່ມັກວ່າເປັນການຍົກຍໍ ພະເຢຊູນັ້ນຍົກຍໍຕົວເອງສູງເກີນໄປ. ແລະ ພວກເຮົາເປັນມະນຸດກໍເຂົ້າສູ່ສະພາບນັ້ນບໍ່ໄດ້. ເຂົາບອກວ່າ ມະນຸດຊິເຂົ້າໄປເທົ່າທຽມກັບພະເຈົ້າບໍ່ໄດ້. ແທ້ຈິງແລ້ວ ພີ່ນ້ອງທີ່ຮັກ, ບໍ່ແມ່ນເຮົາອ່ານພະຄຳພີແລ້ວ ເຮົາເຫັນ ເຮົາເຂົ້າໃຈ ເຮົາເຫັນວ່າຜູ້ຂຽນກຳລັງບອກເຮົາ ບໍ່ແມ່ນພວກເຮົາໄດ້ຍົກຍໍຕົວເອງຂຶ້ນ, ແຕ່ແມ່ນພະເຈົ້າຕ່າງຫາກທີ່ເປັນຜູ້ຍົກຂຶ້ນ. ດັ່ງນັ້ນ ພວກຢິວທີ່ບໍ່ເຊື່ອໃນພະເຢຊູຄຣິດຈຶ່ງບໍ່ຍອມຮັບຂໍ້ນີ້ບໍ່ໄດ້ ຂໍ້ນີ້ບໍ່ໄດ້. ດັ່ງນັ້ນ ຜູ້ທີ່ຂຽນຈຶ່ງກຳລັງຊີ້ບອກໃຫ້ພວກເຮົາຮູ້ວ່າ ເມື່ອພວກເຮົາເຊື່ອວາງໃຈໃນພະເຢຊູຄຣິດ, ພວກເຮົາມີສະຖານະພາບອັນຍິ່ງໃຫຍ່ທີ່ສຸດໃນອົງພະເຢຊູຄຣິດເຈົ້າ, ເພາະພະອົງເປັນຜູ້ເປີດທາງແຫ່ງຄວາມລອດ, ນຳບຸດທັງຫຼາຍມາສູ່ສັກສີ. ເຮົາຕາມພະເຢຊູຄຣິດໄປ, ເຮົາໄດ້ກຽດສັກສີທີ່ອັນນັ້ນ. ສະນັ້ນ ເຮົາຈຶ່ງເວົ້າໄດ້ວ່າ ເປັນຫຍັງເຮົາຈຶ່ງສາມາດເຂົ້າມານະມັດສະການສັນລະເສີນພະເຈົ້າໄດ້ທຸກ ບໍ່ວ່າແຕ່ໃນນັ້ນນະ ຄ່ຳຄືນນີ້ ຫຼືວ່າຕອນເຊົ້າວັນອາທິດ, ແຕ່ທຸກໆສະຖານະການທີ່ເຮົາຕ້ອງການຢາກຈະສັນລະເສີນພະອົງ, ເຮົາສາມາດເຂົ້າໄປໄດ້ໃນການອະທິຖານອ້ອນວອນຕໍ່ພະອົງເຈົ້າ ທຸກເມື່ອທີ່ເຮົາມີຄວາມພ້ອມທີ່ຢາກຈະສັນລະເສີນພະອົງ, ເຮົາສາມາດໄດ້ ເພາະເຮົາມີສະຫງ່າລາສີຕົວນັ້ນ, ເຮົາສາມາດເວົ້າກັບພະເຈົ້າໄດ້. ເຫັນບໍ່? ແລະ ກຽດສັກສີຕົວນີ້ ພະເຢຊູຄຣິດກໍເຮັດສຳເລັດໃນໄມ້ກາງແຂນ, ທີ່ໄມ້ກາງແຂນ ໝາຍຄວາມວ່າ ພະເຢຊູຄຣິດໄດ້ຈ່າຍຄ່າລາຄາຄວາມບາບຂອງພວກເຮົາ. ຖ້າພະເຢຊູຄຣິດບໍ່ເຮັດສິ່ງນີ້, ພວກເຮົາບໍ່ສາມາດທີ່ຈະກັບມາຄືນດີກັບພະເຈົ້າໄດ້, ແລະ ພວກເຮົາກໍບໍ່ສາມາດທີ່ຈະໄດ້ຮັບສະຖານະພາບກາຍເປັນລູກຂອງພະເຈົ້າໄດ້ ຖ້າວ່າພະເຢຊູຄຣິດບໍ່ເຮັດອັນນີ້. ອັນນີ້ມັນບໍ່ໄດ້ກ່ຽວກັບຄວາມຮັ່ງມີ, ບໍ່ໄດ້ກ່ຽວກັບເງິນທອງ, ວັດຖຸສິ່ງຂອງອັນໃດໆທັງສິ້ນ, ແຕ່ກ່ຽວກັບການຕັດສິນໃຈຍອມຮັບຂອງພວກເຮົາວ່າ ເ ເຮົາຮັບເອົາອົງພະຜູ້ເປັນເຈົ້າບໍ່ ແລະ ກໍບໍ່ໄດ້ຂຶ້ນກັບວ່າຈະເປັນຄົນສັນຊາດໃດ. ເມື່ອເຮົາຕ້ອນຮັບເອົາພະເຢຊູຄຣິດເຂົ້າມາເປັນ ຮັບເຊື່ອໃນອົງພະເຢຊູຄຣິດແລ້ວ, ພວກເຮົາໄດ້ຮັບສັນຊາດດຽວ ກໍຄືວ່າເຮົາເປັນລູກຂອງພະເຈົ້າ, ເປັນຊົນຊາດຂອງພະເຈົ້າ. ສິ່ງເຫຼົ່ານີ້ມັນເກີດຂຶ້ນດ້ວຍຄວາມເຊື່ອສັດທາໃນຂ່າວປະເສີດຂອງພະເຢຊູຄຣິດເນາະ. ແລະ ໃນຂໍ້ທີ 14 ໄດ້ເວົ້າຕໍ່ໄປດັ່ງນີ້ວ່າ, ເຫດສະນັ້ນ ເພາະວ່າລູກໄດ້ຮ່ວມຊາດມະນຸດດ້ວຍອັນດຽວກັນ. ຂໍອ່ານໃໝ່ເນາະ. ເຫດສະນັ້ນ ເພາະພວກລູກໄດ້ຮ່ວມຊາດມະນຸດອັນດຽວກັນ, ຝ່າຍພະອົງຈຶ່ງໄດ້ຊົງຮ່ວມຊາດມະນຸດເໝືອນກັນ. ອັນນີ້ໝາຍເຖິງການເກີດຈາກສະຕີເພດຂອງພະເຢຊູຄຣິດ. ເພື່ອໂດຍທາງຄວາມຕາຍນັ້ນ ພະອົງຈະຊົງທຳລາຍຜູ້ທີ່ມີອຳນາດແຫ່ງຄວາມຕາຍ ຄືພະຍາມານ. ໃນຂໍ້ນີ້ ພີ່ນ້ອງ, ມັນເປັນປິດສະໜາທີ່ເລິກລັບ ທີ່ປິດບັງໄວ້. ມະນຸດທຳມະດາຄືຂອງພວກເຮົານີ້, ສະຕິປັນຍາຂອງພວກເຮົາຈະບໍ່ສາມາດເຂົ້າໃຈໄດ້. ສະນັ້ນ ຫຼາຍໆຄົນເມື່ອແຕ່ ຂ້ານ້ອຍເອງກໍເປັນຄືກັນ, ແຕ່ເມື່ອກ່ອນທີ່ຍັງບໍ່ທັນໄດ້ມາເຊື່ອໃນອົງພະເຢຊູຄຣິດ, ຍັງເຂົ້າໃຈວ່າ ເວົ້າກັບໝູ່ຜູ້ທີ່ມາປະກາດໃຫ້ວ່າ ພະເຢຊູຄຣິດຕາຍເທິງໄມ້ກາງແຂນ. ຄັນເຮົາເຫັນການຕາຍແບບນັ້ນເນາະ, ເທິງໄມ້ກາງແຂນ, ເຖິງວ່າຫ້ອຍໄວ້ຈັ່ງຊັ້ນ, ເຮົາກໍວ່າຜີຕາຍໂຫງລະ, ຊິໄປເຊື່ອພະເຈົ້າຜີຕາຍໂຫງຫວາ? ເຫັນບໍ່? ເຮົາບໍ່ໄດ້ເຂົ້າໃຈ, ສະຕິປັນຍາຂອງເຮົາບໍ່ມີພ້ອມທີ່ຈະເຂົ້າໃຈເລື່ອງນັ້ນ, ເຮົາກໍເຂົ້າໄປແນວນັ້ນ. ແຕ່ມັນກໍບໍ່ເປັນການຜິດດອກ. ຂອບຄຸນພະເຈົ້າທີ່ພະເຈົ້າອະໄພໃຫ້ກັບເຮົາໃນຄວາມບໍ່ເຂົ້າໃຈຂອງພວກເຮົາ. ແຕ່ໃນວັນນີ້ ພວກເຮົາເຂົ້າໃຈວ່າມັນເປັນປິດສະໜາທີ່ລັບ ທີ່ເລິກເຊິ່ງ ທີ່ສະຕິປັນຍາມະນຸດທຳມະດາຂອງພວກເຮົາບໍ່ສາມາດເຂົ້າໃຈໄດ້. ໃນ 1 ໂກລິນໂທ ບົດທີ 2 ຂໍ້ທີ 8 ໄດ້ເວົ້າວ່າ, ບໍ່ມີຜູ້ປົກຄອງໃດໃນສະໄໝນີ້ໄດ້ຮູ້ເຖິງພະປັນຍານັ້ນ, ເພາະຖ້າຮູ້ແລ້ວ ເຂົາຄົງຈະບໍ່ເອົາພະອົງຜູ້ເປັນເຈົ້າ ຜູ້ຊົງລັດສະໝີ ຄຶງໄວ້ທີ່ໄມ້ກາງແຂນ. ຂໍອ່ານໃໝ່ເນາະ, ມັນຕິດຂັດຢູ່ໃນລຳຄໍ, ຂໍໂທດພີ່ນ້ອງ, ບາງຄັ້ງມັນກໍຢາກເວົ້າ, ມັນເວົ້າບໍ່ອອກເນາະ. ບໍ່ມີຜູ້ປົກຄອງຄົນໃດໃນສະໄໝນີ້ໄດ້ຮູ້ເຖິງພະປັນຍານັ້ນ, ເພາະວ່າຖ້າຮູ້ແລ້ວ ເຂົາຄົງບໍ່ເອົາອົງພະຜູ້ເປັນເຈົ້າ ຜູ້ຊົງລັດສະໝີຄຶງໄວ້ທີ່ໄມ້ກາງແຂນ. ໃນໂຕນີ້, ໃນຂໍ້ຄວາມໃນພະຄຳໂຕນີ້ ເຮົາເຫັນວ່າພະຍາມານນັ້ນ ມັນພາດໂອກາດທີ່ສຸດ ທີ່ວາງແຜນເອົາພະເຢຊູຄຣິດໄປຄຶງ, ຈັບພະເຢຊູຄຣິດໄປຄຶງໄວ້ທີ່ໄມ້ກາງແຂນ. ເພາະວ່າໃນສະຕິປັນຍາຂອງມັນ, ມັນຫວັງວ່າຈະຄຶງພະເຢຊູຄຣິດໃຫ້ຕາຍ. ເພາະການຄຶງພະເຢຊູຄຣິດເທິງໄມ້ກາງແຂນນັ້ນ, ກາງແຂນນີ້ເປັນການທຳລາຍລິດອຳນາດຂອງຄວາມຕາຍຄືມານ. ແລະ ສຳລັບເລື່ອງນີ້ ໂປໂລໄດ້ອະທິບາຍໄວ້ໃນໂກໂລຊາຍ ບົດທີ 2 ຂໍ້ທີ 14 ວ່າ, ພະອົງໄດ້ຊົງລຶບລ້າງຂໍ້ກົດທີ່ຜູກມັດດ້ວຍບັນຍັດຕ່າງໆ ເຊິ່ງຂັດຂວາງພວກເຮົານັ້ນ ແລະ ໄດ້ຊົງຍົກເລີກເສຍໂດຍຕອກຕິດໄວ້ເທິງໄມ້ກາງເຂນ. ການທີ່ຕອກຕິດພະເຢຊູຄຣິດໄວ້ເທິງໄມ້ກາງເຂນນີ້ ຄືການທຳລາຍກິດຈະການຂອງມານ. ນີ້ໝາຍຄວາມວ່າ ກົດຂໍ້ຜູກມັດທາງພະບັນຍັດຕ່າງໆນັ້ນ ຄືຄົນໄດ້ກະທຳບາບ, ຄົນນັ້ນຈະຕ້ອງຕາຍ. ຖ້າເຮົາຢູ່ພາຍໃຕ້ພະບັນຍັດ, ເຮົາຕ້ອງຮັກສາປະຕິບັດຕາມພະບັນຍັດ. ຖ້າເຮົາຝືນພະບັນຍັດ, ເຮົາບໍ່ປະຕິບັດຕາມເປັນຫຍັງ? ເຮົາຈະຕ້ອງຖືກຕັດສິນ, ພິພາກສາລົງໂທດ. ທີ່ພະເຢຊູຄຣິດລຶບລ້າງ, ຍົກເລີກໂດຍການຕອກຕິດໄວ້ເທິງໄມ້ກາງເຂນນັ້ນ, ອັນນີ້ມານໄດ້ອ້າງເຖິງຄວາມບາບທີ່ມີຢູ່ໃນມະນຸດແລ້ວ ແລະ ເຂົ້າຄວບຄຸມມະນຸດ, ເພາະວ່າມະນຸດທຸກຄົນເປັນຄົນຜິດຄົນບາບ. ມານຜູ້ມີອຳນາດແຫ່ງຄວາມຕາຍ ແລະ ໃນຂອງຄວາມຕາຍຄືຄວາມບາບ, ລິດຂອງຄວາມບາບຄືທຳພະບັນຍັດ. ໝາຍຄວາມວ່າ ພະບັນຍັດກໍຄືກົດທີ່ທຳໃຫ້ບາບອອກລິດໃນຕົວມະນຸດໄປສູ່ຄວາມຕາຍ. ແລ້ວມານຜູ້ທີ່ເປັນເຈົ້າແຫ່ງຄວາມຕາຍນັ້ນ ມັນຈຶ່ງເຂົ້າມາມີສິດເໜືອມະນຸດ ໂດຍອ້າງເຖິງຄວາມບາບຂອງມະນຸດທີ່ໄດ້ເຮັດນັ້ນ. ດັ່ງນັ້ນ ພະເຢຊູຄຣິດມາເປັນມະນຸດນີ້ ພະອົງໄດ້ບອກວ່າ ເຈົ້າໂລກນີ້ຈະມາ, ແຕ່ມັນບໍ່ມີສ່ວນໃນເຮົາ. ພວກເຮົາສັງເກດເຫັນວ່າ ມານມາມີອິດທິພົນຕໍ່ຊີວິດຂອງມະນຸດຫຼັງຈາກມະນຸດທຳບາບ. ຢູ່ໃນສວນເອເດນ, ອາດາມ, ເອວາ, ກ່ອນທີ່ເຂົາເຈົ້າບໍ່ທັນໄດ້ທຳບາບນັ້ນ, ເຂົາມີສາຍພົວພັນກັບອັນນັ້ນນະ ພະເຈົ້າ ແລະ ພະເຈົ້າກໍລົງມາຫາເຂົາທຸກແລງ. ແຕ່ວ່າພາຍຫຼັງທີ່ເຂົາຕົກເຂົ້າໄປໃນກົນອຸບາຍຂອງມານ, ເຂົາເຊື່ອຄຳເວົ້າຂອງມານນະ, ເຂົາໄດ້ເຮັດບາບ. ເມື່ອເຮັດບາບແລ້ວມີຫຍັງເກີດຂຶ້ນ? ມານໄດ້ເຂົ້າມາຄວບຄຸມຊີວິດຂອງເຂົາ. ເມື່ອມະນຸດເຊື່ອຄຳເວົ້າຂອງມານເປັນຫຍັງ? ໂດຍທາງຄວາມຕາຍນັ້ນ ພະອົງຈຶ່ງໄດ້ທຳລາຍຜູ້ມີອຳນາດແຫ່ງຄວາມຕາຍ ຄືພະຍາມານ. ພະເຢຊູຄຣິດມາຕາຍເທິງໄມ້ກາງແຂນ ເພື່ອທຳລາຍອຳນາດຂອງຄວາມຕາຍນັ້ນ ຄືພະຍາມານຜູ້ທີ່ມາຄວບຄຸມພວກເຮົາ. ພະເຢຊູຈຶ່ງມາຈັດການກັບບາບ ໂດຍທາງຄວາມຕາຍຂອງພະອົງ ຈຶ່ງເຮັດໃຫ້ມານບໍ່ສາມາດມີອຳນາດເໜືອ ມີອຳນາດເໜືອມະນຸດ. ຫຼາຍຄົນກໍເວົ້າວ່າ ຄູ່ມື້ນີ້ມານບໍ່ມີອຳນາດແລ້ວ, ບໍ່ມີອຳນາດໃດໆ. ມັນທັງຖືກ ແລະ ທັງຜິດ ພີ່ນ້ອງ. ພະຄຳພີຍັງໄດ້ເຕືອນພວກເຮົາໄວ້ວ່າ ລະວັງ ຢ່າໃຫ້ມານ, ມານທີ່ມັນປ້ວນປ່ຽນຢູ່ນັ້ນ, ຢ່າໃຫ້ມັນມີໂອກາດທີ່ຈະດຶງເຮົາໄປໄດ້ ແລະ ຄຣິສຕຽນທີ່ເຮັດໃຫ້ໂອກາດ, ເຮັດໃຫ້ມານມີໂອກາດໄດ້ດຶງໄປໄດ້ເປັນແນວໃດ? ຄືຄຣິສຕຽນຫຼົງໄປທຳບາບ. ສະນັ້ນພີ່ນ້ອງ, ຖ້າເຮົາຫຼົງທຳບາບ, ເຮົາເຮັດຫຍັງ? ກັບມາຫາພະເຈົ້າ. ກັບມາດ້ວຍວິທີໃດ? ອະທິຖານ, ສາລະພາບ. ພະເຈົ້າຜູ້ສັດຊື່ ແລະ ທ່ຽງທຳຈະຍົກບາບໃຫ້ກັບພວກເຮົາ. ເຫັນບໍ່? ໂຄໂລຊາຍຈຶ່ງຊີ້ໃຫ້ເຫັນສິ່ງນີ້ ໃຫ້ເຂົ້າໃຈເຖິງຄວາມໝາຍທີ່ສຳຄັນຫຼາຍທີ່ສຸດ, ແຕ່ບໍ່ໄດ້ໝາຍຄວາມວ່າອຳນາດ ມານໝົດອຳນາດແລ້ວ, ມານໝົດອຳນາດແລ້ວ. ບາງຄົນຍັງບອກວ່າຍັງຜິດພາດ, ຍັງຜິດພາດ, ຍັງປ່ອຍໃຫ້ມານ ຄືເຮົາເວົ້າຫັ້ນແຫຼະ. ໃນຂໍ້ພະຄຳພີຍັງໄດ້ບອກເຮົາວ່າ ມານຄືສິງໂຕທີ່ມັນຈອບທີ່ຈະຄຸບເຮົາຢູ່ຕະຫຼອດເວລາ. ສະນັ້ນ ເມື່ອໃດກໍຕາມທີ່ເຮົາຫາກລົ້ມລົງໃນບາບນັ້ນ ໃຫ້ເຮົາຮີບກັບມາຫາພະເຈົ້າເນາະ. 1 ໂຍຮັນບົດທີ 1 ຂໍ້ 9 ຈຶ່ງບອກເຮົາວ່າ ຖ້າເຮົາທັງຫຼາຍສາລະພາບຜິດບາບຂອງເຮົາ, ພະອົງຊົງສັດຊື່ ແລະ ທ່ຽງທຳ ຈະຊົງໂຜດຍົກໂທດບາບຂອງເຮົາ ແລະ ຈະຊົງໂຜດຊຳລະລ້າງເຮົາທັງຫຼາຍຈາກການອະທຳໃຫ້ໝົດສິ້ນ. ຖ້າເຮົາຊຳລະ, ຖ້າເຮົາຍອມສາລະພາບ, ເຮົາຈະໄດ້ຮັບສິ່ງເຫຼົ່ານີ້. ສະນັ້ນ ໃຫ້ພວກເຮົາຍຶດໝັ້ນໃນຄວາມເຊື່ອນີ້ໄວ້ໃຫ້ໝັ້ນຄົງ ພີ່ນ້ອງ. ເຮບເຣີຂໍ້ທີ 15 ບາດນີ້ ແລະ ຈະໄດ້ຊົງປ່ອຍຄົນທັງປວງທີ່ເປັນຂ້ອຍຂ້າຍ້ອນຄວາມຕາຍຕະຫຼອດຊີວິດນັ້ນໃຫ້ລອດພົ້ນໄດ້. ນີ້ໝາຍຄວາມວ່າຈັ່ງໃດ ພີ່ນ້ອງ? ຈະປ່ອຍຄົນທັງປວງທີ່ເປັນຂ້ອຍຂ້າຍ້ອນຄວາມຕາຍຕະຫຼອດຊີວິດໃຫ້ໄດ້ຮັບຄວາມລອດພົ້ນໄດ້. ນີ້ໝາຍຄວາມວ່າແນວໃດ? ໂອ້ ບໍ່ຈົບເນາະ. ທິດໜ້າເຮົາຈະມາຕໍ່ກັນໃນຂໍ້ທີ 16 ເນາະພີ່ນ້ອງ. ແລະຕໍ່ ແຕ່ຂ້ານ້ອຍຈະຂໍອະທິບາຍຕົວນີ້ໃຫ້ມັນຈົບກ່ອນວ່າ ເຮົາໄດ້ຖືກປົດປ່ອຍຈັ່ງໃດ? ນີ້ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າພວກເຮົາທີ່ເຊື່ອວາງໃຈໃນພະເຢຊູຄຣິດແລ້ວນັ້ນ ໄດ້ຮັບຄວາມລອດແລ້ວ, ພວກເຮົາຈະບໍ່ເກງກົວຕໍ່ຄວາມຕາຍອີກຕໍ່ໄປ, ເພາະຊີວິດຈິດວິນຍານຂອງພວກເຮົາບໍ່ຕົກເຂົ້າໄປໃນແດນມໍລະນະ. ພວກເຮົາທີ່ຍັງມີຊີວິດຢູ່ ເຮົາເປັນຈັ່ງໃດ? ຄຣິສຕຽນເຮົາເວົ້າກັນຕະຫຼອດເລື້ອຍມາວ່າ ໃນຊີວິດຂອງພວກເຮົາ, ເຮົາມີພະວິນຍານບໍລິສຸດຂອງພະເຈົ້າທີ່ພະເຈົ້າມອບໃຫ້ກັບເຮົາ ເປັນສິ່ງທີ່ມັດຈຳຊີວິດນັ້ນ. ສະນັ້ນ ເມື່ອເຮົາມີຊີວິດຈິດວິນຍານຂອງພະເຈົ້າຮ່ວມຢູ່ກັບຊີວິດຂອງພວກເຮົາ, ສະນັ້ນເຮົາຈຶ່ງບໍ່ໄດ້ເກງກົວຕໍ່ການຕາຍ. ແຕ່ເມື່ອໃດກໍຕາມ ຫາກວ່າໝົດອາຍຸໄຂຂອງພວກເຮົາໄປ, ເຮົາກໍໄປຫາພະເຈົ້າ, ເພາະພະວິນຍານບໍລິສຸດຂອງພະເຈົ້າຈະເປັນຜູ້ນຳທາງພວກເຮົາໄປ ໂດຍທີ່ວ່າເຮົາຈະບໍ່ຫຼົງ. ບໍ່ມີຜູ້ໃດຈະບອກເຮົາອີກວ່າ ໂອ້ ໄປເກີດຢູ່ບ່ອນດີເຖິງສຸກເດີ. ແຕ່ເຮົາຜູ້ທີ່ກຳລັງຈະຈາກໄປ, ເຮົາມີຄວາມໝັ້ນໃຈ ແລະ ມີຄວາມສຸກ ທີ່ເຮົາຮູ້ທີ່ແນ່ນອນວ່າສະຖານທີ່ເຮົາຈະໄປນັ້ນຄືແຜ່ນດິນສະຫວັນຂອງພະເຈົ້າ. ເຮົາຂອບຄຸນພະເຈົ້າໃນສຳລັບສິ່ງເຫຼົ່ານີ້. ສະນັ້ນລະ ພະຄຳທັງໝົດນີ້ກຳລັງຊີ້ໃຫ້ເຮົາເຫັນວ່າ ຜູ້ໃດຜູ້ທີ່ນຳພາຄວາມລອດມາໃຫ້ກັບພວກເຮົາ ກໍຄືພະເຢຊູຄຣິດ. ຂໍພະເຈົ້າອວຍພອນ. ສາທຸການເຖິງພະບິດາເຈົ້າ, ຂອບພະຄຸນພະອົງສຳລັບພະຄຳໃນຄ່ຳຄືນນີ້ທີ່ພະອົງໄດ້ຊົງມອບໃຫ້. ກໍຂໍໃຫ້ໝູ່ຂ້ານ້ອຍໄປນຳພິນິດພິຈາລະນາ ແລະ ຮຳເພິງ ແລະ ໄດ້ບອກກັບຄົນທັງຫຼາຍທີ່ຍັງບໍ່ໄດ້ຮູ້ຈັກກັບພະອົງນັ້ນ ໃຫ້ໄດ້ຮູ້ເຖິງຄວາມຈິງໃນຂ່າວປະເສີດເລື່ອງຂອງພະອົງ ວ່າພະອົງນັ້ນທີ່ເປັນຜູ້ຈະໂຜດໃຫ້ເຂົາໄດ້ຫຼຸດພົ້ນອອກຈາກຄວາມບາບ ແລະ ກັບມາຄືນດີກັບອົງພະຜູ້ເປັນເຈົ້າ ກັບພະບິດາ ເພື່ອຊີວິດຂອງເຂົາຈະບໍ່ໄດ້ຈິບຫາຍໃນວັນຂ້າງໜ້າ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງຂອບພະຄຸນກັບສັບສິ່ງເຫຼົ່ານີ້ ແລະ ຂໍໃຫ້ພະອົງຊົງບັນຈຸຖ້ອຍພະຄຳເຫຼົ່ານີ້ໃນຄ່ຳຄືນນີ້ໄວ້ໃນຈິດໃຈຂອງໝູ່ຂ້ານ້ອຍ ເພື່ອໝູ່ຂ້ານ້ອຍຈະໄດ້ຮຳເພິງ ແລະ ພິນິດພິຈາລະນາຢູ່ເລື້ອຍໆວ່າ ຊີວິດຂອງໝູ່ຂ້ານ້ອຍນັ້ນກໍມີຢູ່ເພື່ອພະອົງ ແລະ ພະອົງນັ້ນກໍຄືຊີວິດທີ່ໃຫ້ກັບໝູ່ຂ້ານ້ອຍໃນທຸກວັນນີ້. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ຂອບພະຄຸນພະອົງເຈົ້າ, ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າເນາະ.